ສະບາຍດີເນາະ ສະບາຍດີໝູ່ເພື່ອນໝົດທຸກຄົນເນາະ. ມື້ນີ້ເຮົາຊິມາເປີດແບ່ງເນາະ ພໍຜ່ານສາຍດຳໂຕນີ້ເນາະ ເຮົາຢາກແບ່ງອອກເນາະ ວ່າເຮົາຊິໄດ້ອອກໄປວຽກຕ່າງແຂວງເນາະ ພາຍໃນເດືອນນີ້ ທ້າຍໆເດືອນນີ້ແຫຼະເນາະ ເຮົາຊິໄດ້ແບ່ງອອກເນາະ. ພໍຜ່ານໂຕນີ້ຮູຂາວໃຫຍ່ເຕັມໃບເລີຍເນາະ ງາມເນາະ. ຜູ້ໃດໄດ້ໄປພ້ອມປະສົມໄດ້ເລີຍໂຕນີ້ເນາະ ພ້ອມປະສົມໄດ້ເລີຍ. ອັນເທື່ອທີສອງເນາະ ໂຕແມ່ດຳນີ້ກຳລັງຊິໄຂ່ແລ້ວ ມັນຮ້ອງແຮງແລ້ວ. ຂ້ອຍກະຊິຂາຍຄືກັນເດີ ແມ່ດຳນີ້ກະຊິຂາຍຄືກັນເນາະ ຊິຂາຍຄືກັນ. ຖ້າວ່າຜູ້ໃດສົນໃຈຢາກຊື້ເນາະ ກະຊື້ໄດ້ກັບໂຕແມ່ດຳກັບໂຕຜູ້ດຳນີ້ພ້ອມກັນເລີຍກະໄດ້ເນາະ. ແຕ່ວ່າເວົ້າໃຫ້ມັນຢູ່ໃນວິດີໂອນີ້ເລີຍເດີ ພໍ່ພັນໂຕນີ້ມັນລາຄາອາດຈະສູງໜ້ອຍໜຶ່ງເນາະ ສູງໜ້ອຍໜຶ່ງ. ຂ້ອຍບໍ່ໄດ້ເອົາລາຄາທີ່ວ່າຂ້ອຍຊື້ມາດອກ ຂ້ອຍຂາຍຖືກຢູ່ ລາຄາຂ້ອຍຊື້ມາມັນກະແພງແຮງຢູ່ແລ້ວ ແຕ່ວ່າຂ້ອຍຢາກຂາຍອອກຊື່ນະ ຂ້ອຍຢາກຂາຍອອກ. ໂຕແມ່ດຳນີ້ກະພ້ອມຂາຍເລີຍນະ ຜູ້ໃດຊື້ໄດ້ກະຂາຍເລີຍ. ລາຄາຫຼັກແສນນີ້ບໍ່ຕ້ອງຖາມມາກະໄດ້ເດີ ຂ້ອຍບອກຕົງໆຢູ່ໃນລາຄານີ້ເລີຍ ລາຄາຫຼັກແສນນີ້ບໍ່ຕ້ອງຖາມມາ ພໍ່ພັນໂຕນີ້ນະເນາະ. ຖ້າວ່າບໍ່ມີໃຜຊື້ໄດ້ຕາມທີ່ຂ້ອຍກຳນົດເອົາໄວ້ ຂ້ອຍກໍຝາກໄວ້ໃຫ້ນະ ນ້ອງຊາຍເຂົາລ້ຽງຢູ່ບໍລິຄຳເນາະ. ເອົາສະເພາະຄົນທີ່ວ່າເຂົາມັກໄກ່ແທ້ໆ ຫຼືເຂົາພ້ອມຊື້ໄປປະສົມແທ້ໆເນາະ. ໂຕນີ້ມັນງາມເນາະ ຮູຂາວໃຫຍ່ເຕັມໃບເນາະ. ແມ່ດຳນີ້ກະຂາຍຢູ່ເດີ ຂາຍຄືກັນຢູ່ ຂາຍຄືກັນ. ຜູ້ໃດສົນໃຈກະທັກມາໄດ້ເນາະ ແຕ່ວ່າຕ້ອງບອກກ່ອນວ່າລາຄາມັນບໍ່ໄດ້ຖືກໆປານໃດເນາະ ລາຄາບໍ່ໄດ້ຖືກປານໃດເນາະ. ເອົາສະເພາະຄົນທີ່ວ່າເຂົານະຢາກໄດ້ແທ້ໆເນາະ ຢາກໄດ້ແທ້ໆ ຢາກໄດ້ໄປລ້ຽງແທ້ໆເນາະ ແລະເຂົາມັກສາຍດຳແທ້ໆເນາະ. ເທົ່ານີ້ແຫຼະ ຜູ້ໃດສົນໃຈກະທັກມາໄດ້ເນາະ. ຖ້າວ່າບໍ່ໄດ້ອອກໄປວຽກຕ່າງແຂວງນີ້ບໍ່ໄດ້ຂາຍ ແຕ່ວ່າພໍດີໄດ້ອອກໄປວຽກຕ່າງແຂວງ ບໍ່ມີໃຜເບິ່ງແລ້ວເນາະ ເດີ ແມ່ດຳ ແມ່ດຳງາມໆນີ້ ງາມໆເດີ. ໂຕແມ່ນີ້ກະງາມໆເດີ ໂຕຜູ້ນີ້ກະເບິ່ງຄັກເດີ ເດີ ຮູໃຫຍ່ເຕັມໃບເລີຍເນາະ. ຫາງກະຍັງບໍ່ປົ່ງ ບໍ່ສຸດເທື່ອເນາະ ຄໍກະຍັງບໍ່ສຸດເທື່ອເນາະ. ຜູ້ໃດສົນໃຈກະທັກມາໄດ້ເນາະ. ຕ້ອງເອົາຄົນທີ່ວ່າເຂົາຈິງໃຈລ້ຽງໄກ່ແທ້ເນາະ ແລະມັກໄກ່ແທ້ໆເນາະ.